ໂອເຄ ສະບາຍດີເນາະ. ອັນນີ້ກໍມາລົງຍິງລາວນ້ອຍເນາະ. ຕົວນີ້ຈະເປັນລາວນ້ອຍນະ, ອັນນີ້ເປັນປືນເຈົ້າຂອງເນາະ. ປະກອບໃສ່ລາວນ້ອຍ ລາວອິນໂດເດີ. ຖັງກໍຈະເປັນ 0.7 ເນາະ, ກ້ອງມາໂຄ. ຍິງໄປແລ້ວເນາະ, ໝົດໂມ່ເລີຍ 11 ນັດເນາະ, 11 ນັດ. ຍິງໄລຍະກໍປະມານ 30 ແມັດເນາະ, ເຂົ້າຮູດຽວກັນໝົດເລີຍ. ດຽວໄປເບິ່ງເປົ້າເນາະ, ໄລຍະຢູ່ທີ່ 30 ແມັດເດີ. ປະກອບໃສ່ລາວນ້ອຍເນາະ, ລາວອິນໂດເນາະ, ກຸ້ມຄວາມດີ. ນີ້ເມື່ອກີ້ນະ ເຮົາຍິງໃສ່ງ່າໄມ້ນະ, ຍິງໃສ່ບ່ອນນີ້ມັບເລີຍ. ຄວາມແມ່ນ. ໂອເຄ ໝົດໂມ່ເລີຍ, ນິ້ວໂປ້ບໍ່ບິດເນາະ, ໝົດໂມ່ໃສ່ບ່ອນດຽວນີ້ເລີຍ, 10 ປາຍລູກ 11 ລູກເນາະ, ບ່ອນດຽວນີ້ເລີຍ. ນິ້ວໂປ້ບໍ່ບິດ, ອັນນີ້ສາມລູກ, ອັນນີ້ກໍຫ້າລູກ. ໂອເຄ ລາວນ້ອຍກໍປະມານນີ້ເດີ. ລາວນ້ອຍນີ້ ຄັນວ່າປະກອບໃສ່ແລ້ວ ເຮົາຮັບປະກັນເລີຍເນາະ. ຄັນວ່າໃສ່ລາວນ້ອຍຕົວນີ້ນີ້ ເຮົາຮັບປະກັນເລີຍ. ຍິງໄລຍະ 40 50 ແມັດ ເຮົາກໍຮັບປະກັນໃຫ້ເລີຍເນາະ, ພໍ່ຄ້າຮັບປະກັນໃຫ້ເລີຍເດີ. ແຕ່ວ່າຕົວນີ້ຈະເປັນປືນເຈົ້າຂອງເນາະ. ພໍດີຕອນແລງນີ້ໝູ່ມີຊວນໄປຫຼິ້ນເນາະ, ກໍເລີຍເອົາມາລອງເນາະ, ມາປັບກ້ອງເນາະ. ລາວຕົວນີ້ກໍປະກອບໄດ້ທັງ K2 M4 ເລີຍເດີ. ຄອນໂດກໍແມ່ນລາວອັນດຽວກັນໝົດເດີ, ລາວນ້ອຍຄືກັນ. ລາວຕົວນີ້ນີ້ຄວາມແມ່ນຍຳນີ້ໂອເຄເລີຍ, ຮັບປະກັນເລີຍ, ບໍ່ຖືກບໍ່ເອົາເງິນເດີ. ໂອເຄ ຄັນວ່າລູກຄ້າຜູ້ໃດທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ, ບໍ່ວ່າຈະເປັນຄອນໂດ K2 M4 ຫຼື Tactical ມີພ້ອມຝາກເດີ.